ສະບາຍດີພີ່ນ້ອງ ຝັ່ງໄທ ແລະ ຝັ່ງລາວຄ່ະນະຄະ. ມື້ນີ້ກໍມາພໍ້ກັບນ້ອງຕູນເດີຈ້າ. ນ້ອງຕູນເປັນຄົນລາວ ແນະນຳໂຕກັນເດີ ຄົນລາວປາກເຊ ເມືອງປະທຸມພອນ ແຂວງຈຳປາສັກ. ມື້ນີ້ນ້ອງຕູນຊິມາທ່ອງ ກ ໄກ່ ເມືອງລາວໃຫ້ພີ່ນ້ອງຟັງກັນເດີຈ້າ ວ່າມັນແຕກຕ່າງກັບ ກ ໄກ່ ເມືອງໄທແບບໃດ. ຕາມມາຟັງກັນເດີ. ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ລ ເຫຼັກ ຕ ຕາ ຖ ຖົງ ທ ທຸງ ນ ນົກ ແບ ປ ປາ ຜ ເຜິ້ງ ຟ ຝົນ ຟ ໄຟ ນະຈ໊ະ. ຊິແຕກຕ່າງກັນນິດໜຶ່ງເດີຄ່ະເດີ. ມ ແມວເນາະ ຍ ຢາ ລ ລິງ ວ ວີ ຫ ຫ່ານ ອ ໂອ ຮ ເຮືອນນະຄະ. ຈົບເທົ່ານີ້ເດີພີ່ນ້ອງ. ມີຢູ່ 26 ໂຕ 26 ໂຕ ກໍຄື 26 ໂຕເນາະຈ້າເນາະ. 26 ໂຕ ແຕກຕ່າງກັບ ກ ໄກ່ ເມືອງໄທເນາະຈ້າ. ກ ໄກ່ ເມືອງລາວບໍ່ຄືກັນ ລັກສະນະການທີ່ອ່ານກໍບໍ່ຄືກັນ ກໍລັກສະນະຕົວ ກ ໄກ່ ຂ ໄຂ່ ຫຍັງກໍບໍ່ຄືກັນ ຄ້າຍກັນເປັນບາງໂຕ ບາງໂຕກໍບໍ່ຄືກັນເດີຈ້າ. ບາງໂຕກໍຄືກັນ ບາງໂຕກໍບໍ່ຄືກັນເນາະ. ແລ້ວການທີ່ທ່ອງນີ້ກໍບໍ່ຄືກັນເດີຈ້າເດີ. ກ ໄກ່ ເມືອງໄທກໍຊິທ່ອງ ທີ່ນ້ອງຕູນຊິທ່ອງໄດ້ ແຕ່ອາດຊິທ່ອງໄດ້ບໍ່ຈົບເດີຈ້າເດີ. ນ້ອງຕູນກໍຊິທ່ອງນະຄະ. ກ ເອີຍ ກ ໄກ່ ຂ ໄຂ່ ຢູ່ໃນເລົ້າ ຄ ຂວດຂອງເຫຼົ້າ ຄ ຄວາຍເຂົ້ານາ ຄ ຄົນຂຶງຂັງ ຄ ລະຄັງຂ້າງຝາ ງ ງູໃຈກ້າ ຈ ຈານໃຊ້ດີ ຊ ສິງຕີດັງ ຊ ຊ້າງວິ່ງໜີ ຊ ໂຊດາບຖີ ຊ ກະເຊີຄູ່ກັນ. ຖ້ານ້ອງຕູນທ່ອງ ອ່ານຜິດອ່ານຖືກ ຫຼືເວົ້າບໍ່ຊັດກະຂໍໂທດນຳຫຼາຍໆເດີ ພີ່ນ້ອງຝັ່ງລາວ ແລະກະຝັ່ງໄທເດີຈ້າ ທີ່ມາເປັນ FC ນ້ອງຕູນ. ງົດການດຣາມາເດີຈ້າເດີ. ນ້ອງກະແຄ່ຢາກມາເວົ້າສູ່ກັນຟັງວ່າຄວາມແຕກຕ່າງຈາກປະເພນີບ້ານເມືອງລາວກັບເມືອງໄທ ຕົວອັກສອນບໍ່ຄືກັນ ກະບໍ່ພໍ ການທີ່ເຮົາອ່ານ ການທີ່ອ່ານ ການຂຽນກະບໍ່ຄືກັນນະຈ້າເນາະ. ແລ້ວກະການທີ່ທ່ອງ ກ ໄກ່ ຂ ໄຂ່ ກໍບໍ່ຄືກັນເລີຍຈ້າ ທ່ອງຄົນລະຢ່າງກັນ. ນ້ອງຕູນທ່ອງບໍ່ໄດ້ເບິດເດີຈ້າເດີ ກ ໄກ່ ເມືອງໄທ ແຕ່ຊິພະຍາຍາມທ່ອງ ກ ໄກ່ ເມືອງໄທໃຫ້ໄດ້ເດີຈ້າ. ນ້ອງຕູນກໍຊິພະຍາຍາມທ່ອງໃຫ້ໄດ້ ກ ໄກ່ ເມືອງໄທ. ກ ໄກ່ ຢູ່ເມືອງລາວ ນ້ອງຕູນກໍທ່ອງໄດ້ນະຈ້າເນາະ ເພາະວ່ານ້ອງຕູນເປັນຄົນລາວ ເກີດທີ່ເມືອງລາວ ປາກເຊ. ອາດຊິເວົ້າພາສາໄທບໍ່ຄ່ອຍຊັດເດີຈ້າພີ່ນ້ອງ. ເວລາທ່ອງ ກ ໄກ່ ແບບນີ້ກໍອາດຊິບໍ່ຄ່ອຍຊັດປານໃດ ກໍຂໍໂທດຂໍອະໄພພີ່ນ້ອງທຸກຜູ້ທຸກຄົນເດີຈ້າ. ນ້ອງຕູນກະແບບມາບໍ່ດົນນະຈ້າເນາະ ເພາະວ່າມາທ່ອງ ກ ໄກ່ ເມືອງລາວໃຫ້ພີ່ນ້ອງຟັງກັນວ່າຄວາມແຕກຕ່າງມັນເປັນຈັ່ງໃດ. ກະຄືພີ່ນ້ອງເຂົ້າມາຟັງກະຊິຮູ້ເນາະຈ້າເນາະວ່າຄວາມແຕກຕ່າງມັນເປັນຈັ່ງໃດນະຄະ. ເຂົ້າມາຟັງແລ້ວກະຝາກກົດໄລ ກົດແຊ ກົດ Subscribe ໃຫ້ນ້ອງຕູນແດ່ເດີຈ້າເດີ ນ້ອງຕູນ Official ເດີຈ້າ. ສະບາຍດີພີ່ນ້ອງທຸກຄົນເດີຈ້ານະຄະ ສະບາຍດີ ຂອບຄຸນຫຼາຍໆນະຄະເດີ ທີ່ເຂົ້າມາເປັນ FC ນ້ອງຕູນ. ຝາກກົດຕິດຕາມແດ່ເດີຈ້າ ພີ່ນ້ອງຝັ່ງໄທ ຫຼື ຝັ່ງລາວ ກົດຕິດຕາມນ້ອງຕູນແດ່ເດີຈ້າ ຈະໄດ້ບໍ່ພາດຄລິບຕໍ່ໄປຂອງນ້ອງເດີຈ້າເດີ.